ໂອ້ ມັນເປັນເງິນແບບນີ້ເນາະ ເງິນຫວຽດເນາະ. ມີ 200,000. ເຮົາໃຊ້ເງິນກີບບໍ່ໄດ້ບໍ່? ໃຊ້ເງິນກີບແລ້ວມັນຫຼຸບ. ເພິ່ນໄລ່ຕ່ຳບໍ່? ໄລ່ແພງ. ເງິນລາວ 100,000 ສ່ຳກັນກັບເງິນຫວຽດເລີຍ. ໂອ້ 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 ເຂົາໄລ່ສ່ຳກັນ. ໄດ້ຫຼຸບເນາະ. ເຮົາຕ້ອງແລກ ເຮົາແລກເງິນຫວຽດກ່ອນເນາະ. ໃສ່ ຂໍອະນຸຍາດເບິ່ງໃນໃບໜຶ່ງ. ບໍ່ເອົາເລີຍດອກນະ. ເອົາໃບແສນບໍ່? ອັນນີ້ໃບແສນ ໃບແສນດົງບໍ່ນີ້? ອໍ ເກີດຈາກທ້ອງພໍ່ທ້ອງແມ່ ພີ່ນ້ອງເອີຍ ບໍ່ເຄີຍເຫັນເງິນທ່ານໂຮຈິມິນຈັກເທື່ອ. ໃບ ໂອ້ຍ 200,000 ກໍມີ. ອັນນີ້ໃບ 50 ມີໃບ 50. ໂອ້ ຕຳຫຼວດເພິ່ນຮ້າຍເດ້ຫັ້ນເນາະ. ຢຸດກ່ອນ ຄຸຍຜູ້ສາວນະ. ເອົ້າ ເຊື່ອງໄວ້ແດ່ ເພິ່ນບໍ່ໃຫ້ຖ່າຍເດ້. ໂອ້ ໂຕທີ່ດ່ານເມື່ອກີ້ນັ້ນເປັນລາວເດີ. ໂອ້ຍ ນ້ອງສອນເພິ່ນ ຕັ້ງແດນເດ້ ສຳພາດເອງນະພີ່ນ້ອງເອີຍ. ແດນມັນເດ້. ອໍ ບໍ່ເຄີຍມາຈັກເທື່ອເນາະ. ໂດຍ ແດນມັນເດ້ນີ້ເດ້. ຊິເຂົ້າສູ່ດ່ານສາກົນດາວບາວເນາະ. ໂດຍ ບໍ່ ປິດກ່ອນ ປິດກ່ອນ. ຕຳຫຼວດຫວຽດແຮ່ງຮ້າຍກວ່າຕຳຫຼວດລາວອີກເດ້. ແມ່ນບໍ່? ໂດຍ ປິດກ່ອນ ປິດກ່ອນເນາະ. ເຈົ້າໄປນຳຄອງນຳໂຕນັ້ນບໍ່? ບໍ່ ນຳຄອງລະຂຶ້ນພຸ້ນບໍ່? ໂອເຄ. ຂ້າງໃດນຳຄອງເຈົ້າໄປ? ຈັກແຫຼະ ຂ້ອຍກໍບໍ່ຈັກ. ອໍ ອັນນີ້ ໂອ້ ເປັນຕະຫຼາດເດ້ພີ່ນ້ອງເອີຍ. ໂດຍ ເນາະ ຕະຫຼາດ. ໂອ້ ເປັນຫ້າງເນາະ ຫ້າງພົມແດນເດີພີ່ນ້ອງເດີເນາະ. ໂດຍ ໂດຍ. ດຽວຊິພາ ເພິ່ນກຳລັງກໍ່ສ້າງດ່ານເດ້ນີ້ ແມ່ນບໍ່ນ້ອງສອນ? ໂດຍ. ດ່ານຫຍັງ ເພິ່ນເອີ້ນດ່ານຫຍັງອັນນີ້? ດ່ານຕຳຫຼວດຢູ່ຫັ້ນ. ອໍ ອັນນີ້ເພິ່ນເອີ້ນບ້ານຫຍັງອັນນີ້? ບ້ານສະມູນຄືກັນ. ອໍ ເຂດບ້ານສະມູນເນາະ. ໂດຍ. ໃກ້ຊິເຂົ້າຊາຍແດນຫວຽດໄດ້ພີ່ນ້ອງເອີຍເນາະ ຍັງອີກບໍ່ກີ່ກິໂລກະຮອດຊາຍແດນຫວຽດນາມເນາະ. ໂດຍ. ຕອນນີ້ບ່າວຈັນກຳລັງນັ່ງລົດມາກັບໜຸ່ມສອນລາມ ພີ່ນ້ອງເອີຍ ມື້ນີ້. ໂດຍ ສະບາຍດີ ສະບາຍດີ. ເຈົ້າເນາະ. ເຫັນວ່າເຂົາ ບ່າວບຸນກັບລຸງເຮີມເພິ່ນ ພີ່ນ້ອງເອີຍເນາະ ພານ້ອງໆ ບ້ານກະດັບເນາະ ນ້ອງໆ ກອງມີ ຫຼືວ່ານ້ອງລ້ຽງ ນ້ອງໃຈດີ ພີ່ນ້ອງເອີຍ ນ້ອງແຕງຈິງເນາະ. ເພິ່ນວ່າຢາກໄປຕະຫຼາດຫວຽດນາມເນາະ. ເພິ່ນວ່າຊິໄປຫາຊື້ເສື້ອຜ້າບໍ່ ຫຼືວ່າແນວໃດນີ້ແຫຼະ ວ່າຊັ້ນຊະເນາະ. ທາງບ່າວບຸນເພິ່ນກໍເລີຍວ່າ ໂອ້ ຢາກລອງເນາະ. ທາງບ່າວຈັນກໍຢາກລອງເອົາລົດເຈົ້າຂອງຂ້າມໄປລອງເບິ່ງ ພີ່ນ້ອງເອີຍເນາະ. ຕັ້ງແຕ່ເກີດມາຍັງບໍ່ເຄີຍຂ້າມໄປຝັ່ງຫວຽດນາມຈັກເທື່ອເນາະ. ເຄີຍແຕ່ຂຶ້ນມາໝູນວຽນຢູ່ເຂດໃກ້ຄຽງນຳໝູ່ນີ້ ແຕ່ວ່າຍັງບໍ່ເຄີຍຂ້າມໄປເນາະ. ມື້ນີ້ຖືວ່າຊິເປັນຄັ້ງແລກເດ້ພີ່ນ້ອງ ປາກົດການໃໝ່ເນາະ ຂອງພວກເຮົາ. ກະຕ່າງພານ້ອງໆເພິ່ນໄປຊື້ເຂົ້າຂອງເລີຍວ່າຊັ້ນເນາະ ຢູ່ຕະຫຼາດ ຕະຫຼາດຫຍັງນ້ອງສອນ? ຕະຫຼາດຫຍັງ ເພິ່ນເອີ້ນຕະຫຼາດຫຍັງ? ຮະ? ເອົ້າ ມັນຕ້ອງມີຊື່ຕະຫຼາດຕິເນາະ. ເອົ້າ ພາສາຫວຽດເດ້ ອ່ານບໍ່? ເພິ່ນເອີ້ນຫຍັງ? ເພິ່ນເອີ້ນຕະຫຼາດອັນຫຍັງ? ເຂດດາວບາວບໍ່? ລາບາວ. ດາວບາວ. ລາບາວ. ດາວ ລາວບາວ. ລາບາວ. ດາວບາວ. ດົງຮາ. ເຄີຍໄປຈັກເທື່ອແລ້ວເຈົ້າ? ເຄີຍໄປຈັກເທື່ອເນາະ? ເລື້ອຍຢູ່ບໍ່ເຈົ້າໄປ? ເລື້ອຍຢູ່ ໄປສົ່ງບວຍໃຫ້ຫວຽດ. ບໍ່ກ້າຂັບມາຄົນດຽວພີ່ນ້ອງ ມື້ນີ້ກໍເລີຍລອງມາຊວນນ້ອງສອນວ່າຊັ້ນຊະເນາະ. ພໍດີສາວໆເພິ່ນກໍໄປແດ່ ນ້ອງສອນກໍເປັນໂສດແດ່ເນາະ. ກໍເລີຍພານ້ອງສອນມາຈີບເປັນຜູ້ສາວເລີຍກໍແມ່ນພີ່ນ້ອງເອີຍເນາະ. ມື້ນີ້ ໂອ້ ບໍ່ໄດ້ເຫັນນ້ອງເພິ່ນແຕ່ດົນ ນ້ອງສອນກໍໄດ້ ຕັ້ງແຕ່ມື້ໄປອັນຖາງປ່າບໍ່? ໂດຍ. ຢູ່ເຮືອນນ້ອງອັນບ່າວຊຽງເພິ່ນເນາະ. ໂດຍ. ແລ້ວຈາກຫັ້ນກໍບໍ່ໄດ້ມາຢ້ຽມຢາມລາວອີກເລີຍພີ່ນ້ອງເອີຍ. ມື້ນີ້ຊິໃຫ້ນ້ອງສອນເພິ່ນເປັນໄກ້ ພາທ່ຽວຫວຽດເນາະ. ໂດຍ. ຍັງບໍ່ເຄີຍໄປຈັກເທື່ອເດ້ນ້ອງສອນເດ້. ໂດຍ. ຕະຫຼາດລາວບ່າວບໍ່ ເພິ່ນເອີ້ນບໍ່? ຕະຫຼາດລາວບ່າວ. ຊິລອງເອົາລົດຕົວເອງຂ້າມດ່ານໃຫຍ່ນີ້ແຫຼະພີ່ນ້ອງເອີຍເນາະ ດ່ານມິດຕະພາບລາວຫວຽດນີ້ແຫຼະເນາະ. ຊິລອງເບິ່ງວ່າມັນຊິຜ່ານບໍ່ເນາະ ເພາະວ່າເອກະສານເຮົາກໍຄົບແລ້ວພີ່ນ້ອງເອີຍ. ຄົບ ແຕ່ເຮົາຕ້ອງໄປທາງລັດເດ້ ລົດໃຫຍ່ກໍຍັງທາງລັດ. ຮະ? ລົດໃຫຍ່ກໍຍັງທາງລັດ. ໂອ້ຍ ໄປທາງລັດເຮັດຫຍັງ ຄືບໍ່ໄປທາງຕົງໂລດ? ໂອ້ຍ ແບບລົດໃຫຍ່ມັນຫຼາຍ. ເອີ ນັ້ນລົດໃຫຍ່ຫຼາຍ ຢ້ານລໍຄິວຍາວຊີ້ບໍ່? ໂດຍ. ຫຼາຍເລີຍ. ເອົາ ລອງເບິ່ງຊະພີ່ນ້ອງ ເຫັນທາງບ່າວບຸນເພິ່ນ ຕອນນີ້ເພິ່ນໄປຮອດ ພານ້ອງໆເພິ່ນເນາະ ນ້ອງກອງມີ ນ້ອງໃຈດີ ນ້ອງລ້ຽງ ພີ່ນ້ອງເອີຍ ໄປຖ້າຢູ່ໜ້າດ່ານແລ້ວຕອນນີ້ເນາະ. ໄປລຸ້ນເບິ່ງ ໄປລຸ້ນເບິ່ງນຳກັນວ່າຊິຜ່ານບໍ່ ຫຼືວ່າຈັ່ງໃດ. ຄັນມັນຜ່ານກໍພຸ້ນແຫຼະພີ່ນ້ອງເນາະ ໂອກາດໜ້າພາໃໝ່ຊິໄດ້ພາທາງຄອບຄົວເພິ່ນຂ້າມໄປທ່ຽວເນາະ. ຢາກໄປທ່ຽວທະເລພີ່ນ້ອງເອີຍ. ເຄີຍໄປຮອດທະເລບໍ່ນ້ອງສອດ? ທະເລຫວຽດນາມໄປຮອດບໍ່? ບໍ່ແມ່ນທະເລນັ້ນ ມັນໜອງ. ຮະ? ຂ້ອຍໄປຮອດແຕ່ໜອງຢູ່ລາວບ່າວນີ້ຊື່. ເອີ ຍັງບໍ່ເຄີຍຮອດທະເລເທື່ອ? ບໍ່ເຄີຍ. ໂອ້ ບໍ່ໄດ້ເຄີຍໄປທ່ຽວເດ້ ມີແຕ່ເຮົາໄປຫາຮັບຈ້າງນີ້. ເອີ ສົ່ງກ້ວຍໃຫ້ຫວຽດເດ້. ໄປສົ່ງກ້ວຍຊື່ ໆ. ໂດຍ ແກ່ລົດຈັກ. ເອີ ບໍ່ເຄີຍໄປທ່ຽວຈັກເທື່ອເນາະ. ໂດຍ. ເອົາ ມື້ນີ້ແລ້ວຊິພານ້ອງສອນເພິ່ນໄປທ່ຽວຕະຫຼາດລອງເບິ່ງພີ່ນ້ອງເອີຍເນາະ ຫຼືວ່າມັນເປັນຈັ່ງໃດພີ່ນ້ອງເອີຍເນາະ ຕະຫຼາດຢູ່ຫວຽດເນາະ. ໂດຍ. ເອີ ມັນກໍຊິຄືກັບຕະຫຼາດບ້ານເຮົາແຫຼະເນາະ. ຄືກັນ. ເອີ ເຮົາຕ້ອງແລກເງິນບໍ່ນ້ອງສອນ? ບໍ່ໄດ້ແລກ ແລກແຫຼະ. ແລກເງິນເປັນເງິນດົງບໍ່? ເງິນອັນນັ້ນບໍ່? ເງິນຫວຽດ. ເອີ ຕ້ອງໄປແລກເງິນກ່ອນເນາະ. ໂດຍ. ເຮົາຊື້ເງິນກີບບໍ່ໄດ້ບໍ່? ຮະ? ໄດ້ຄືກັນ. ເພິ່ນເອົາຄືກັນຢູ່ລະຫວາ? ເອົາຄືກັນ. ເອີ ເຮົານີ້ລູກ. ອໍ ເພິ່ນຊິໄດ້ເລດອັນນັ້ນຕ່ຳກວ່າແມ່ນບໍ່? ອໍ ໂອເຄຊະພີ່ນ້ອງເອີຍເນາະ. ເອົາ ໄປລຸ້ນໄປເບິ່ງນຳກັນເນາະ. ມື້ນີ້ຄັ້ງແລກເດີພີ່ນ້ອງເດີເນາະ ບໍ່ເຄີຍເຂົ້າໄປຈັກເທື່ອເນາະ. ເປັນຈັ່ງໃດ ໄປລຸ້ນໄປເບິ່ງນຳກັນພີ່ນ້ອງເອີຍເນາະ. ໄປ ພານ້ອງສອນເພິ່ນໄປທົວເບິ່ງກ່ອນມື້ນີ້ພີ່ນ້ອງເອີຍເນາະ. ບອກກັນເດີເນາະ. ເຈົ້າເວົ້າເປັນຢູ່ບໍ່ພາສາຫວຽດ? ພໍໄດ້ບໍ່? ໄດ້ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ຂ້ອຍກໍບໍ່ຮູ້ຄືກັນ. ເອີ ສົມມຸດວ່າໄປນີ້ ເຮົາຊິຖາມທາງນີ້ ເຮົາວ່າຈັ່ງໃດ? ຄົນຫວຽດ ເຮົາຖາມທາງນີ້ ເຮົາຖາມທາງ ເຮົາຊິໄປທາງໜ້ານີ້ ເຮົາຊິເວົ້າຈັ່ງໃດ? ຈັກຊິເວົ້າໄດ້ ບໍ່ຮູ້ເດ້. ເອີ ເອົາ ຢ້ານວ່າເນາະ ຢ້ານວ່າ ຄືພາສາເຈົ້ານີ້ ເຮົາຊິໄປທາງໜ້ານີ້ ເຮົາເວົ້ານີ້ໄດ້ພາສາເຈົ້າ? ກິເປີຈຸມັກກີ້. ຮະ? ເປີຈຸມັກກີ້. ເອີ ເປີຈຸມັກກີ້. ເອີ ພາສາຫວຽດບາດນີ້. ໂອ້ຍ ຕາຍແລ້ວ ໄອ້ພີ່ນ້ອງເອີຍເນາະ ເອົາມາຖືກຄົນຢູ່ບໍ່? ເອົາມານັ່ງລົດຊື່ຈັກນີ້. ໂອ້ຍ ຕາຍ ຕາຍ ໄປໆ ພີ່ນ້ອງເອີຍ ໄປເບິ່ງຕົວຈິງນຳກັນເນາະ ຊິໄດ້ບໍ່ ຊິຜ່ານບໍ່ຜ່ານ ກໍບໍ່ຜ່ານ ກໍບໍ່ຜ່ານກໍແມ່ນກັບມາເນາະ ຍັງບໍ່ຜ່ານກັນເນາະ. ອຸ້ຍ ຍາກສັງ ລາວກໍຄົນລາວແບບເຮົານີ້ ເວົ້າພາສາລາວກໍເປັນ ເຂົາຢາກເວົ້າ. ໂອ້ຍ ເວົ້າ ບັດຖາມມັນບໍ່ຈັກເຈົ້າ ຕຳຫຼວດຫັ້ນ. ເອົາ ພີ່ນ້ອງໄປເບິ່ງເນາະ ໃກ້ແລ້ວພີ່ນ້ອງນີ້. ອັນນັ້ນເປັນໝາກປິ່ນໃຫຍ່ພີ່ນ້ອງ ໝາກປິ່ນໃຫຍ່ເນາະ ປິ່ນໃຫຍ່ ພັດລົມໃຫຍ່ ຢູ່ຊາຍແດນຫວຽດເນາະ. ໄປເນາະ ໂອເຄພີ່ນ້ອງເອີຍ ຕອນນີ້ກໍ ໂອ້ ພະໃຫຍ່ເນາະ. ໂອ້ ພະອົງເອີ້ນເທີນຢູ່ພີ່ນ້ອງເອີຍ ຖ້ວມຮອດບ້ານເນາະ. ມັນມອງຢູ່ປະເທດຫວຽດ. ອັນນີ້ເພິ່ນເອີ້ນບ້ານຫຍັງນີ້ ນ້ອງສອນ ຮູ້ບໍ່? ນີ້ຍັງຢູ່ ເອົາ ຢູ່ຝັ່ງລາວເຮົາຢູ່ເດ້ນີ້ພີ່ນ້ອງເອີຍ ຍັງຢູ່ຝັ່ງລາວເຮົາຢູ່ເນາະ ຍັງບໍ່ໄດ້ຂ້າມໄປຝັ່ງຊາຍແດນຫວຽດເດີພີ່ນ້ອງເດີເນາະ. ອັນນີ້ຈັກເພິ່ນເອີ້ນບ້ານອີ່ຫຍັງເນາະ ໂດຍ ພີ່ນ້ອງເອີຍ ບ້ານຊາຍແດນບໍ່? ໂດຍ. ອໍ ຕິໂທ ຊິກ້າຂ້າມໄປຢູ່ບໍ່ນີ້ເນາະ? ໂອ້ຍ ສະບາຍດີ ຜູ້ຊິພາໄປທ່ຽວກໍໄດ້ພີ່ນ້ອງເອີຍເນາະ. ໃສໆ ຈັກຄົນ ຈັກຄົນ? ສີ່ຄົນ ສີ່ສາວ. ແລກເງິນຫວຽດແລ້ວບໍ່ເຈົ້ານະ? ຮະ? ແລກເງິນຫວຽດແລ້ວບໍ່? ຍັງຫັ້ນແຫຼະ. ນີ້ນ້ອງເພິ່ນແລກເບິດແລ້ວ. ໃຊ້ເງິນຫວຽດນະ? ແລກຢູ່ພຸ້ນກໍໄດ້. ຢືມເງິນແດ່ເດີ. ແສນດຽວໜຶ່ງຊິຢືມແມ່ນເນາະ. ນີ້ເງິນຫວຽດ. ໂອ້ ມັນເປັນເງິນແບບນີ້ເນາະ ເງິນຫວຽດເນາະ. ມີ 200,000. ເຮົາໃຊ້ເງິນກີບບໍ່ໄດ້ບໍ່? ໃຊ້ເງິນກີບນະມັນຫຼຸບ. ເພິ່ນໄລ່ຕ່ຳບໍ່? ໄລ່ແພງ. ເງິນລາວ 100,000 ສ່ຳກັນກັບເງິນຫວຽດເລີຍ. ໂອ້ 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 ເຂົາໄລ່ສ່ຳກັນ. ໄດ້ຫຼຸບເນາະ. ເຮົາຕ້ອງແລກ ເຮົາແລກເງິນຫວຽດກ່ອນເນາະ. ໃສ່ ຂໍອະນຸຍາດເບິ່ງໃນໃບໜຶ່ງ. ບໍ່ເອົາເລີຍດອກນະ. ເອົາໃບແສນບໍ່? ອັນນີ້ໃບແສນ ໃບແສນດົງບໍ່ນີ້? ອໍ ເກີດຈາກທ້ອງພໍ່ທ້ອງແມ່ ພີ່ນ້ອງເອີຍ ບໍ່ເຄີຍເຫັນເງິນທ່ານໂຮຈິມິນຈັກເທື່ອ. ໃບ ໂອ້ຍ 200,000 ກໍມີ. ອັນນີ້ໃບ 50 ມີໃບ 500,000 ກໍຍັງມີໃບດຽວໜຶ່ງ. ອໍ ຕິໂທ ນີ້ເນາະ ອັນນີ້ເງິນ 100,000 ດົງເນາະ. ອັນນີ້ ໃບ 500,000 ແບບນີ້. ໂອ້ ມີໃບ 500,000. ມີໃບ 500,000. ໃຫຍ່ສຸດໃບຫຍັງ? ໃບລ້ານ. ໃບລ້ານມີບໍ່? ມີແຕ່ໃບ 500,000 ເນາະ. ອໍ ເອົາໄປເລີຍ ເປັນຫຍັງອັນນີ້ ງາມເນາະ ເງິນເພິ່ນເນາະ ຂຽວອຶມລຶມເນາະ. ໃສ ອັນນີ້ເຮົາຊິຂ້າມໄປນີ້ໄດ້ບາດນີ້? ນີ້ແຫຼະ ໄປນີ້ແຫຼະ ຊິຂ້າມໄປ. ຄືຄໍຕົກແຕ່ແຊະຢູ່ແທ້ຊະຜູ້ນີ້. ກິນຢາຫຼາຍໂພດເພິ່ນວ່າ ນອກຢາ. ຕາຍ ແລ້ວກັນບາດນີ້. ໄປຫາໝໍຫວຽດນີ້ແຫຼະ. ມັນບໍ່ແມ່ນຊິໄປຄລີນິກຫວຽດຊ້ຳບໍ່ຈັກອັນນີ້ເນາະ. ໂອ້ຍເນາະ ຊິພາອັນ ຂ້ອຍໄປໝ່ອງໃດນີ້? ໄປ ຕະຫຼາດ. ຕະຫຼາດ. ຕະຫຼາດຫຍັງ? ເພິ່ນເອີ້ນຕະຫຼາດຫຍັງເນາະ? ດາວບ່າວ. ຕະຫຼາດດາວບ່າວ. ອໍ ຄັ້ງແລກເດ້ນີ້ພີ່ນ້ອງເອີຍເນາະ. ແຕ່ວ່າກ່ອນອື່ນນີ້ເຮົາຕ້ອງຫາທາງຂ້າມດ່ານກ່ອນເນາະ. ຂ້ອຍຊິຕາມກົ້ນເຈົ້າເດີ. ໂດຍ. ເພາະວ່າຊຸມເຈົ້າມີນ້ອງໆ. ບໍ່ໄດ້ໄປທາງລັດ. ມັນມີທາງລັດນຳບໍ່? ລົດໃຫຍ່ກໍໄປໄດ້ບໍ່? ໂອ້ຍ ປາກແຮງເດ້ ເພິ່ນໄປລັດເຮົາເດ້ເນາະ. ໂອ້ ບໍ່ທາງລັດ ເພິ່ນລັດເຮົາເຮັດໄດ້ເດ້. ເອົາ ລອງເບິ່ງພີ່ນ້ອງເອີຍ ຄັ້ງແລກໃນກົດຕະການຂອງເຮົາເນາະ ບໍ່ເຄີຍຂ້າມຈັກເທື່ອ. ມື້ນີ້ຊິພາພີ່ພານ້ອງໄປລຸຍເບິ່ງນຳກັນເນາະ ວ່າເຮົາຕ້ອງໃຊ້ເອກະສານຫຍັງແດ່ ໄປແນວໃດເນາະ ໄປໃກ້ໄປໄກສ່ຳໃດ ຕິດຕາມເບິ່ງເນາະ. ໄປ ລຸຍຊັ້ນ ລຸຍ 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 ລຸຍເນາະ. ໂອເຄ ໂອເຄ ດຽວເຈີກັນ. ໂອເຄ ໂອ້ ງາມເນາະ ຢູ່ນີ້ເນາະ. ບໍ່ ເຮົາບໍ່ເຄີຍໄປເດ້ ຄັນເຮົາໄປ ໄປແຕ່ທາງລັດເດ້. ອໍ ທາງນີ້ບໍ່ເຄີຍບໍ່? ບໍ່ເຄີຍ. ອໍ ເຮົາໄປແຕ່ທາງລັດເດ້ ຊຸມເຮົາໄປເດ້. ມີແຕ່ໄປພຸ້ນເນາະ ທາງເສັ້ນຕົວໜຶ່ງພຸ້ນຕິ? ໂດຍ ທາງເສັ້ນແດງພຸ້ນ. ອໍ ແບບທາງນີ້ແບບເຮົາບໍ່ມີເຈຍບໍ່ມີຫຍັງ ແລ້ວໄປບໍ່ໄດ້ເດ້. ທາງນີ້ຕ້ອງມີ ລອງເບິ່ງ ເຈຍຄົບ ຕາມກົ້ນລົດບ່າວບຸນເພິ່ນ ເພາະວ່າທາງບ່າວບຸນເພິ່ນມີນ້ອງໆ ເຂົານ້ອງອັນນະກອງມີເນາະ ເພິ່ນວ່າ ເພິ່ນພໍຮູ້ເສັ້ນທາງວ່າຊັ້ນຊະເນາະ ກັບລຸງເຮີມ ພີ່ນ້ອງເອີຍ ລອງເບິ່ງ. ອໍ ໂທ້ ອາກາດຄຶ້ມເນາະ ມາພີ້ເນາະ. ອາກາດແບບອັນນັ້ນອີ່ຫຼີນີ້ພີ່ນ້ອງເອີຍ ເຢັນເດ້ ແຕ່ເບິ່ງນີ້. ລອງເບິ່ງ. ກັບປະເທດ ນີ້ ຍັງປະເທດລາວນີ້ ຍັງປະເທດລາວ ຍັງປະເທດລາວຢູ່ບໍ່ນີ້? ແຕ່ວ່າເປັນໂຕຫວຽດເບິດແຫຼະເນາະ ຕາມຮ້ານຄ້າຮ້ານຫຍັງເພິ່ນເປັນອັກສອນຫວຽດເບິດແຫຼະພີ່ນ້ອງ. ໂດຍ ຫວຽດ ຮ້ານອາຫານ ອາຫານແບບນີ້ເນາະ ຂຽນອາຫານເນາະ ພາສາຫວຽດ. ໂດຍ ຕັ້ງທ່ຽງດີກວ່າ ຈັບກ້ອງ ໂອ້ ຕາຍເນາະ. ນີ້ເຫັນບໍ່? ປາກເດີ ໄປຮອດດ່ານຈັກໜ້ອຍດຽວຢຸດກ່ອນເດີ ບໍ່ໃຫ້ຖ່າຍ ຢ້ານເພິ່ນຮ້າຍເດ້. ພຸ້ນເບິ່ງນັ້ນງາມເຫັນ. ບໍ່ງາມນະ ພຸ້ນໆ ເບິ່ງທາງພຸ້ນ ໜ້າເລ່ໆ ຄືຂ້ອຍ ເພິ່ນບໍ່ຢາກເບິ່ງຂ້ອຍດອກເນາະ. ໂອ້ຍ ເຈົ້ານີ້ ຄັນເຂົາບໍ່ຢາກເບິ່ງຫັ້ນ. ນີ້ຂ້ອຍມາແຕ່ກີ້ ມາກັບເຂົາບໍ່ຕຽງແຕ່ກີ້ ມາຮອດນີ້ແຫຼະ ແລ່ນ ແລ່ນມາ ແລ່ນມາແລ້ວ ມັນຍາກໜຶ່ງ ແລ່ນມາ ແລ່ນມາແລ້ວກໍອັນນັ້ນບາດນີ້ ກັບຄືນ ພີ່ນ້ອງເອີຍເນາະ. ຮອດແຕ່ດ່ານນີ້ ນີ້ ເບິ່ງກ່ອນເດີ ບາດນີ້ເຮັດໃດເນາະ ເພິ່ນຊິໄດ້ຈັບພວກເຮົາບາດນີ້ກໍບາດໜຶ່ງນີ້ແຫຼະ ພີ່ນ້ອງເອີຍ. ໂອ້ ມີແຕ່ລົດຫວຽດເນາະ ເພິ່ນມາພີ້ເນາະ. ປ້າຍເດືອງນີ້ຈະບໍ່ຢາກມີເລີຍ ພີ່ນ້ອງເອີຍ. ຢ້ານແລ້ວເນາະ ຈັກໜ້ອຍເຂົາເຫັນເຂົາອັນນັ້ນເດ້ ເຂົາຫາຫວຽດນາມເດີ ນີ້ເດີ. ກຳລັງຊິວິດອັນພົມແດນຝັ່ງລາວໄດ້ເດີ ບາດນີ້ພີ່ນ້ອງ ຊິເຂົ້າ ຝັ່ງຫວຽດນາມເນາະ ບາດນີ້ພີ່ນ້ອງເອີຍ. ຄຸຍກັບໃຜນະ? ຄຸຍຜູ້ສາວບໍ່? ໂອ້ ເປັນລົດລາວຢູ່ເດ້. ແມ່ນບໍ່? ໂດຍ ກ່ອນມາເນາະ. ໂອເຄ ໂອເຄ ໂອເຄ. ເຮົານີ້ຈະມາໂຮງງານເນາະ. ໂຮງງານຫຍັງ? ເວົ້າດີໆ. ໂອ້ ບໍ່ແມ່ນໂຮງງານ ດ່ານ. ດ່ານບໍ່? ເອີ ຄັ້ງແລກໃນຊີວິດເດ້ ເອົາລົດຕົວເອງຂ້າມເຂົ້າມານີ້ພີ່ນ້ອງເອີຍ. ຄັບ ບໍ່ເຄີຍເຂົ້າມາຈັກເທື່ອເລີຍເນາະ ແຕ່ເກີດເປັນຄົນ. ໂດຍ ຂ້ອຍໄປແລ້ວ ໄປຂາຍກ້ວຍຢູ່ນີ້ແຫຼະ. ເອີ ພີ່ນ້ອງເອີຍ ນີ້ ຢູ່ໃກ້ກັນຊື່ໆເດ້ ຕິດພົມແດນກັນຊື່ໆເດ້ພີ່ນ້ອງເອີຍເນາະ. ບໍ່ເຄີຍໄປຈັກເທື່ອ ບໍ່ຄືຢູ່ຝັ່ງໄທເນາະ. ຝັ່ງໄທນີ້ ໂອ້ຍ ຜ່ານມາເບິດແລ້ວພີ່ນ້ອງເອີຍ. ອັນນີ້ບໍ່ຕະຫຼາດນະ? ໂດຍ ເຂົ້າທາງ ໂອ້ ນີ້ກໍໄດ້. ນຶກວ່າຊຸມນັ້ນ ບໍ່ແມ່ນເນາະ ຕະຫຼາດນີ້ເນາະ. ພຸ້ນໄປຢູ່ພຸ້ນນັ້ນຄັກ ໄປຢູ່ຕັດລອງຕັດລຽນ. ໂອ້ ຢູ່ນີ້ກໍລາວບ່າວ. ລາວບ່າວບໍ່ນີ້? ພຸ້ນ. ອໍ ຄັກແທ້ນີ້ພີ່ນ້ອງເອີຍ. ຢູ່ພຸ້ນເຂົາເວົ້າວ່າອັນນັ້ນເດ້. ຢ້ານເຈົ້າໄປນ້ຳຂອງ ນ້ຳຕົວນັ້ນບໍ່? ບໍ່ ນ້ຳຂອງນະຂຶ້ນພຸ້ນບໍ່? ໂອເຄ ຂ້າງໃດນ້ຳຂອງເຈົ້າໄປ? ຈັກແລ້ວ ຂ້ອຍກໍບໍ່ຈັກ. ອໍ ອັນນີ້ ໂອ້ ເປັນຕະຫຼາດເດ້ພີ່ນ້ອງເອີຍ. ໂດຍ ເນາະ ຕະຫຼາດ. ໂອ້ ເປັນຫ້າງເນາະ ຫ້າງ ເຊັນ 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 ເຊັນ. ບໍ່ ລາວໃຫ້ອັນນັ້ນ ວຽດຕົວນັ້ນນະບ່າວ ຈອດ ວຽດຕົວນັ້ນວ່າຊິໄປ. ໂອ້ ລາວວ່າເຊັນ ເຊັນ ເຊັນ. ບໍ່ ລາວວ່າຊິວຽດນັ້ນ. ອໍ ລາວວ່າຊິວຽດນັ້ນບໍ່? ແມ່ນ ລາວໃຫ້ລົງຢູ່ວຽດນັ້ນລົງ. ໂອ້ ນະບ່າວໄປຈອດຢູ່ນັ້ນ. ລົດສິນຄ້າເດ້ ລົດແກ່ເຄື່ອງ. ລາວບອກໃຫ້ນະບ່າວໄປ. ຕົກໃຈເບິດກີ້ນີ້. ນະບ່າວ ຂ້ອຍກໍຕົກໃຈວ່າຢູ່ລົດບໍ່ ນະບ່າວໄປ ແລ້ວກໍ ເຈົ້າພາມາ ຂ້ອຍ ງາມ ງາມບໍ່? ເນາະ ງາມ ງາມ ງາມ. ໂອ້ ມີທຸງເນາະ. ໂອ້ ພີ່ນ້ອງ ເຮີ້ຍ ນ້ອງສອນຍັງບໍ່ລົງມາຢູ່. ໂອ້ຍ ເຫັນຜູ້ສາວແລ້ວອາຍໝໍນີ້ ເບິ່ງ ເບິ່ງ ເນາະ. ໂອ້ ເປັນພາສາຫວຽດເບິດເລີຍອັນນີ້ພີ່ນ້ອງເອີຍ. ບອກວ່າໄປເມື່ອກີ້ນີ້ ແອງດີລະບ່າວ. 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 ມັນແປວ່າຫຍັງ? ນີ້ລະບ່າວ ຕະຫຼາດລະບ່າວ. ອໍ ມີໂຕຮັບກິນເນາະ. ແມ່ນແຫຼະພີ່ນ້ອງເອີຍ ຄັ້ງແລກ ຄັ້ງແລກໄດ້ມານີ້ພີ່ນ້ອງເອີຍເນາະ. ນ້ອງສອນ ເຈົ້າເຄີຍມາຮອດນີ້ຢູ່ບໍ່? ເຄີຍແຫຼະ ພຸ້ນແຫຼະ ເຂົາຂາຍກ້ວຍຢູ່ດ້ານຫຼັງ. ເອີ ອໍ ເວລາເຈົ້າເອົາກ້ວຍເອົາຫຍັງມາແບບນີ້ບໍ່? ໂດຍ. ໄປຫາຂອງກິນກິນ. ຫິວແລ້ວບໍ່? ພີ່ນ້ອງເອີຍ. ເອົາ ລຸງນອນເນາະ. ຄ້າຍໆຕະຫຼາດເຊໂນບ້ານເຮົານີ້ນີ້ເນາະ. ມັນບໍ່ມີປີ້ງໄກ່ບໍ່? ປີ້ງໄກ່ມີບໍ່? ປີ້ງໄກ່ເຊໂນມີບໍ່? ກ້ວຍແຫ້ງ. ອໍ ນີ້ລົດແກ່ກ້ວຍມາແຕ່ບ້ານສະແລວພຸ້ນຈັກອັນນີ້. ໂດຍ. ແມ່ນບໍ່? ແຕ່ນັ້ນແຫຼະ. ອໍ ຕະຫຼາດຫວຽດເດີພີ່ນ້ອງເດີເນາະ. ອັນນີ້ລາວບ່າວ ຕະຫຼາດລາວບ່າວເນາະ ຕະຫຼາດຫວຽດນາມ. ມາແມ່ນ້ອງສອນ. ໂອ້ຍ ເຫັນຜູ້ສາວແລ້ວບໍ່ຢາກຍ່າງເລີຍໝໍນີ້ເຮີ້ຍ. ມາໄວ ມາ ໄປ ໄປ ພາບ່າວຍ່າງດີກວ່ານີ້ເນາະ. ລະບ່າວຍັງຢ້ານ. ມາເລື້ອຍໆນີ້ນະ. ໝາກກອກ ໝາກກອກ. ກອກບໍ່? ຂາຍໂລດເລີຍໝາກກອກນີ້. ມາດົງ ເອົາດົງ. ມາຫຍັງ? ກອກ ກອກນ້ຳ. ຊື່ໝາກກອກ. ກີບເດ້ ກີບເທົ່າໃດ? 22,000 22,000 22,000 ກີບ ເປັນເງິນລົງລະ 22 25,000. ເປັນຄັ້ງແລກທີ່ໄດ້ມາຂາຍ ມາຊື້ນີ້. ສາວເພິ່ນພີ່ນ້ອງເອີຍເນາະ ເພິ່ນພາມາທົວຕະຫຼາດເດີມື້ນີ້ເນາະ ເປັນຄັ້ງແລກ. ແຕງໂມ ແຕງໂມ. ຫິວເຂົ້າບໍ່? ກິນເຂົ້າແລ້ວ? ຍັງຢູ່. ໄປເນາະ ຜູ້ຮ້ານກັບເຂົ້າ. ຖາມຂ້ອຍແດ່ວ່າຂ້ອຍຫິວຍັງ. ແມ່ນບໍ່? ຫິວເຂົ້າບໍ່ນ້ອງສອນ? ເນາະ ຍັງໄດ້ຢູ່ເນາະ ໄປ ເນາະ ນ້ອງກອງມີ ສະບາຍດີ ມາເລື້ອຍຢູ່ບໍ່ເຈົ້າ? ມາເລື້ອຍບໍ່? ເລື້ອຍຢູ່ເນາະ ຊື້ໄກ່ ມາຊື້ແນວຢູ່ແນວກິນ ມາຢູ່ນີ້ເບິດເລີຍເນາະ ງ່າຍຢູ່ພີ່ນ້ອງເອີຍ ເພິ່ນຕຳຫຼວດເພິ່ນກໍໃຈດີໆເນາະ ເພິ່ນເປີດທາງໃຫ້ເລີຍ ບໍ່ໄດ້ເຊັນອີ່ຫຍັງ. ບ້າ ເຈົ້າເຮັດໃຫ້ຂອງຊື້ຂອງຂາຍໄດ້ນີ້. ໄດ້ເລີຍ ໄດ້ກໍໄດ້ ຂອງໄດ້ກໍໄດ້ ຂາຍໝົດເລີຍເຈົ້າຂອງ. ຂາຍໃໝ່ ຂອງເລືອກ. ໂອ້ ໝາກພ້າວເພິ່ນນ້ອຍເນາະ ເຫຼືອງພ້ອມເນາະ ໝາກພ້າວໄພເດ້ນີ້ພີ່ນ້ອງ. ກິນໝາກ ໂອ້ ລາຍການ ໃຊ່ ຕະຫຼາດຫວຽດ. ເອົ້າ ແຕກແລ້ວ ໂອ້ ໄປເນາະ ລອງກິນຊື່ມັນກໍໄດ້. ພະຍາຍາມລອງໄປ ມັນກໍຕະຫຼາດອັນນັ້ນ. ໂອ້ຍ ລຸງ ມື້ນີ້ລຸງ ແດບໆ ເຈົ້າເວົ້າ ແຊບບໍ່ ກິນໝາກກອກຫັ້ນ ບໍ່ ເຈົ້າອັນເວົ້າຫວຽດເປັນບໍ່ ນ້ອງສອນ? ຮະ ເວົ້າຫວຽດເປັນບໍ່? ນ້ອງຈຽງພຸ້ນຫວຽດເປັນ ເນາະ. ມັນກໍຄືກັນເນາະ ກັບບ້ານເຮົາເນາະ ດຽວກັນ. ເມືອຈັ່ງໃດ? ອີຫຍັງອັນນີ້? ຊິມໄດ້ບໍ່? ຊິມບໍ່ໄດ້. ວ່າຈະຊິມໃຫ້ສຸດ ເອົາເລີຍ ເອົາກິນໂລດ ເອົາ ເທົ່າໃດນີ້? ກ່ອງ 20 ພັນ ເຢັນຫວຽດ ລາວ 25 ພັນ. ອໍ ລາວ 25 ຫວຽດນີ້ 30 30 ດົງ 30 ເອົ້າ 25 ພັນ ປະມານນັ້ນແຫຼະ ປະມານນັ້ນ. ກັບບ້ານເຮົານີ້ 20 ພັນ ແພັກໜຶ່ງ. ມັນຕ້ອງ ກິນເລີຍ ກິນເລີຍ ກິນເລີຍ. ມີຫຍັງເຮີຍນະ? ນັກສອນ ກິນບໍ່? ເອົາບໍ່? ບໍ່ເອົາເນາະ. ກິນມາເລີຍ ກິນມາເລີຍ. ໂອ້ ເອົາເປັນລາວເອີຍ 25 ພັນ ເຈົ້າເປັນຫວຽດນະ. ລົດທາງເພິ່ນ ລອງລົດຢຽບຕີນເດ້. ເອົາ ພີ່ນ້ອງເນາະ ທາງບ່າວຈັນກໍຊິຂໍເຮັດ ໃຈເຢັນໆ ຂ້ອຍຢ້ານເດ້ ຂ້ອຍ ຖ່າຍຮູບກໍມີ ຈະໄປຫຍອກເພິ່ນເດ້ ເພິ່ນຮ້າຍ ໄປຫຍອກເພິ່ນ ເພິ່ນຮ້າຍຫົວເດ້. ບໍ່ແມ່ນບ້ານເຮົາເດ້ນີ້ເນາະ ບໍ່ແມ່ນບ້ານແມ່ນເມືອງເຮົາເດ້ ໄປສໍແຫຼນຳເພິ່ນເດ້. ເພິ່ນເອີ້ນຫຍັງນີ້? ບໍ່ລັອກ ບໍ່ລັອກ ບໍ່ລັອກ. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ກະຕອນນີ້ທາງບ່າວຈັນຢູ່ທີ່ຕະຫຼາດລາວບາວເດີພີ່ນ້ອງເດີເນາະ. ນີ້ບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍເນາະ ຜູ້ໃດແດ່ເຄີຍມາເດີພີ່ນ້ອງເອີຍເນາະ ຄອມເມັນມາແດ່ເນາະ. ເປັນຕະຫຼາດໜ້າດ່ານເນາະ ມິດຕະພາບລາວຫວຽດພີ່ນ້ອງເອີຍເນາະ ອ້າຍນ້ອງຫວຽດລາວເນາະ. ກະ ໂອ້ ສຽງເປັດສຽງໄກ່ພີ່ນ້ອງເອີຍ ປາໂທ້ ແຕກຍອດຍອດຢູ່ທາງພີ້ເນາະ. ເປັນຕົວໜັງສືຫວຽດເບິດເລີຍເດີພີ່ນ້ອງເອີຍເນາະ. ອາກາດກໍຖືວ່າໂດຍລວມອັນດຽວກັນກັບຝັ່ງເຮົາພີ່ນ້ອງ ຫວຽດ ປາໂທ້. ເອົາ ໂອເຄ ດຽວພານ້ອງສອນເພິ່ນຫາກິນເຂົ້າກ່ອນເນາະ. ໂດຍໆ ໂອເຄ ໂອເຄ ໄປໃຫ້ຫ້ອງນ້ຳເດ້. ບໍ່ມີຫ້ອງນ້ຳ. ເຈົ້າໄປໃສ່ຢູ່ໃສຊະກີ້ນີ້? ໂອ້ ໂອ້ ອັນນີ້ຄຳວ່າສົມມຸດເຮົາເຂົ້າຫ້ອງນ້ຳນີ້ຈັກພັນ? ຈັກ ບໍ່ຮູ້ເດ້ ຕ້ອງຈ່າຍ. ເຮົາຍັງລ້າງຢູ່ຫັ້ນ ມັນເໝັນໂພດ. ໂອ້ ເຮົາຕ້ອງໄປທາງຫຼັງພຸ້ນກໍໄດ້ບໍ່? ໂດຍ ມັນເໝັນໂພດ. ໂອເຄ ໂອເຄ ໄປຊະເນາະ ຈົບຄລິບນີ້ພຽງສ່ຳນີ້ກ່ອນ ເຈີກັນອີກຄລິບໜ້າແລ້ວກັນເດີພີ່ນ້ອງ. ໄປ ໂດຍ ສະບາຍດີ ສະບາຍດີເນາະ. ພາມາຊື່ໆໄດ໋ມື້ນີ້. ໂດຍ ບໍ່ມີເງິນຊື້ເຄື່ອງຂອງໃຫ້ຊ້ຳ. ໂດຍ ບໍ່ໄດ້ຊື້ຫຍັງກໍໄດ້. ອັນ ອ້າຍເອົານີ້ໃຫ້ ເອົາ ໄປ ຢ່າລະ. ບໍ່ ອັນ ຍັງຢູ່ ໄປຊື້ກິນ. ຂ້ອຍກໍ 20 ພັນຢູ່ຖົງຂ້ອຍ. ບໍ່ ເອົາຕິດຖົງໄວ້ ພໍໄດ້ຊື້ເມືອຝາກອັນແນວຕ້ອນພໍ່. ໂດຍ. ເນາະ. ໂດຍ. ເອົາໄວ້ຊື້ ແລ້ວອັນ ກະປະມານໄດ້ຫຍັງແດ່ນີ້ ແສນໜຶ່ງນີ້? ຈັກລະ ແສນດົງ ແສນ ໄປ ໄປ ເອີຍ ໄປຫາຍ່ຽວກ່ອນ ປວດຍ່ຽວ ຖ້າແປັບໜຶ່ງ.